ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຄູ່ສູ່ຄົນ. ພີ່ນ້ອງເອີຍ ເກີດມາເພິ່ງເຄີຍພໍ້ເຄີຍເຫັນແຜ່ນດິນໄຫວ ພີ່ນ້ອງເອີຍ. ຫາກະເຫັນກັບຕາຢູ່ບ້ານນີ້ເນາະ. ຂ້ອຍວ່າລົ້ມບໍ່ ນ້ຳມັນກະເພື່ອມ ພີ່ນ້ອງ ນ້ຳໃນໜອງເນາະ ມັນກະເພື່ອມ. ປ້າ ຄືໜຶ່ງເຂົ້າເຟສບຸກວ່າ ໂຕ ແຜ່ນດິນໄຫວຢູ່ໄທ ຕຶກໂຢຕຶກຫຍັງ ພີ່ນ້ອງເອີຍ. ໂອ້ ເກີດມາຫາກະເຄີຍເຫັນ ພີ່ນ້ອງ ເພາະວ່າລົມມັນຫຍັງຄືແຮງແທ້ເນາະ ນ້ຳເຕັມເບິດ ນ້ຳແບບມັນກະເພື່ອມຫັ້ນນະ ພີ່ນ້ອງ. ໂອ້ ມາຮອດພີ້ເສີຍ ພີ່ນ້ອງເອີຍ ມາຮອດລາວໃຕ້ເສີຍ ແຂວງຈຳປາສັກເນາະ ຢູ່ນີ້ ພີ່ນ້ອງເອີຍ. ແຕ່ວ່າຢູ່ວຽງຈັນເຂົາວ່າແຮງເຕີບ ພີ່ນ້ອງ ຢູ່ແຖວວຽງຈັນເນາະ ຢູ່ໄທແຖວກຸງເທບແຮງຄັກ ພີ່ນ້ອງເນາະ. ຈົນອັນນັ້ນ ຄົນຢູ່ໄທໂທມາ ບໍ່ເປັນຫຍັງບໍ່ທາງນັ້ນ ທາງນີ້ເປັນຢູ່ ແຕ່ບໍ່ແຮງປານໃດ ພີ່ນ້ອງ. ໂອ້ ເກີດມາຫາກະເຄີຍເຫັນ ພີ່ນ້ອງເອີຍ ແຜ່ນດິນໄຫວ ໄດ້ຍິນແຕ່ຂ່າວເນາະ ໃນໂທລະທັດຕ່າງປະເທດດອກ ເຂົາເປັນແນວນີ້ ມາກະເຫັນຂະໜາດ ແຕ່ວ່າຄວາມຮູ້ສຶກຫັ້ນບໍ່ຮູ້ສຶກອີ່ຫຍັງເລີຍໄດ໋ ມີແຕ່ນ້ຳ ເຫັນແຕ່ນ້ຳມັນກະເພື່ອມເນາະ ມັນຕີງຫັ້ນນະ ຄ້າຍໆນ້ຳໃນຊາມຫັ້ນນະ ມັນເປັນແນວນີ້ເນາະ ແບບເຮົາຍໍຊາມຍໍຫຍັງ ນ້ຳມັນກະເພື່ອມເນາະ ພີ່ນ້ອງ. ໂອ້ ເກີດມາຫາກະເຄີຍເຫັນ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງ ນ້ຳໃນໜອງໂຕນີ້ເນາະ ມັນກະເພື່ອມ ພີ່ນ້ອງເອີຍ. ຖ້າວ່າບໍ່ເຫັນນ້ຳໃນໜອງ ບໍ່ມີນ້ຳໃນໜອງ ຄືແບບບໍ່ຮູ້ສຶກຊ້ຳນະ ແບບບໍ່ຮູ້ສຶກສະທ້ານສະເທືອນພໍດີເນາະ. ແຕ່ວ່າເຫັນນ້ຳໃນໜອງມັນກະເພື່ອມ ພີ່ນ້ອງເອີຍ. ໃນລາວກໍເຄີຍມີຄືກັນໄດ໋ ແຜ່ນດິນໄຫວເນາະ ຄັ້ງແລກໃນຊີວິດເກີດມາ ກໍຍ້ອນຊິໄປເຫັນໂຕຈິງ ຢູ່ທີ່ມັນແຮງໆ ຄືຊິອຶກກະທຶກຂະໜາດ ຜູ້ໃດເຂົາຢູ່ຕຶກສູງເນາະ. ໂອ້ ແມ່ນຢູ່ໄທບໍ່ ຕຶກຖະຫຼົ່ມສະໜັ່ນຢູ່ ຢູ່ຊື່ກັບແຜ່ນດິນໄຫວ ພີ່ນ້ອງເອີຍ. ບໍ່ໜ້າເຊື່ອວ່າຊິມາຮອດລາວເສີຍ ຮອດບ້ານເຮົາເສີຍເນາະ ພີ່ນ້ອງ. ໂອ້ ແຜ່ນດິນໄຫວ ບໍ່ໜ້າເຊື່ອ ບໍ່ໜ້າເຊື່ອ ໂລກເຮົາກໍປ່ຽນແປງໄປຫຼາຍເວີຍ ທຳມະຊາດ. ເຄີຍເຫັນແຕ່ຕ່າງປະເທດ ແຜ່ນດິນໄຫວ ດິນຖະຫຼົ່ມ ມາຮອດປະເທດໄທ ປະເທດລາວເສີຍ ປະເທດໄທແຫຼະໜັກເນາະ. ປະເທດລາວ ກັບຫວຽດນາມ ເຂົາວ່າມັນຢູ່ຫວຽດນາມ ຢູ່ທະເລຫວຽດນາມ ຂະໜາດມັນຢູ່ແລ້ວ ມັນສະເທືອນຮອດປະເທດໄທ ຮອດປະເທດລາວເສີຍ. ນ້ຳຈົນກະເພື່ອມ ໄວ້ຄຶດເອົາຫັ້ນລະ. ມີຕົ້ນພວກແບບເຈົ້າຂອງຕຶກອີ່ຫຍັງມັນໂຍກຫັ້ນເນາະ ກຳລັງສ້າງຊິແລ້ວເນາະ ຕຶກຕົວນັ້ນກຳລັງສ້າງໃໝ່ເນາະ ກຳລັງຊິແລ້ວເນາະ. ອັດເຫັນຫຼາຍຄລິບຢູ່ທີ່ເຂົາສ້າງແລ້ວ ຕຶກເຂົາເຮັດຢູ່ໃຕ້ແນ່ນອນອີ່ຫຼີເນາະ ຕຶກບັກສູງໆຍັງບໍ່ຖະຫຼົ່ມລົງມາເສີຍ ສ່ຳໜຶ່ງບໍ່ນີ້ເນາະ ສົງໄສເຂົາເຮັດເພື່ອແຜ່ນດິນໄຫວເນາະ. ສະເພາະແບບຢູ່ໄທເຂົາຈັ່ງ ເວລາເຂົາຊິເຮັດຕຶກເຮັດຫຍັງ ເຮັດບ້ານເຮັດຫຍັງ ເຂົາຕ້ອງຕອກເສົາເຂັມຄູ່ເຮືອນເນາະ ເຮັດເຮືອນເຮັດຫຍັງຕ້ອງຕອກເສົາເຂັມ ບໍ່ຄືຢູ່ບ້ານເຮົາໃດ ບໍ່ໄດ້ຕອກເດ້ ເຮັດໂດດເນາະ ບ້ານເຮົາເນາະ ມີແຕ່ລົງເສົາເຮືອນແລ້ວກໍແລ້ວ ອັນນີ້ຢູ່ໄທຕ້ອງຕອກເສົາຂອກເສົາເຂັມອີກ ແທ້ໆເຂົາກໍປ້ອງກັນແຜ່ນດິນບອກແຜ່ນດິນໄຫວເນາະ. ຜູ້ໃດຢູ່ແຖວໃດກໍມີນມາບອກແດ່ເນາະ ພີ່ນ້ອງ ວ່າຢູ່ແຂວງນັ້ນແຂວງນີ້ ແບບມັນໄຫວຢູ່ບໍ່ເນາະ ແບບມັນອັນນັ້ນແຫຼະເນາະ ພີ່ນ້ອງ ຄືເວົ້າຫັ້ນແຫຼະ ມັນແຜ່ນດິນໄຫວຢູ່ບໍ່ເນາະ. ແຕ່ວ່າຢູ່ໄທນີ້ກໍຫຼາຍຈັງຫວັດເຕີບໄດ໋ ເບິ່ງຊົງແຖວພາກອີສານເນາະ ຈັ່ງມາຮອດນີ້ເຮົານີ້ ລາວໃຕ້ ອຸບົນນີ້ກໍຊິຄືກັນ ລາວໃຕ້ ພີ່ນ້ອງ ມັນມາຮອດເສີຍ ນ້ຳກະເພື່ອມ ຈັ່ງໃດກໍຂໍໃຫ້ທຸກຄົນປອດໄພເນາະ. ຫວັງວ່າຊິບໍ່ມີຄົນເປັນຫຍັງໃນເຫດການນີ້ເນາະ ຄັນ ພຸ້ນແຫຼະ ຖ້າຟັງຂ່າວອີກແລ້ວ ຮອດມື້ແລງພຸ້ນ. ແຕ່ເຟສນີ້ມັນກໍຍັງເຕັມອາຍະແຫຼະ ສື່ອອນລາຍແຕ່ລະໃນເຟສນີ້ ໃຜກໍວ່າແຜ່ນດິນໄຫວ ແຜ່ນດິນໄຫວ ເຕັມເລີຍພີ່ນ້ອງເອີຍ. ແຜ່ນດິນໄຫວເຕັມເລີຍ. ອັນນ້ຳນີ້ເນາະ ກໍບໍ່ຕີງເລີຍ ຫຼືວ່າມັນໜ້ອຍບໍ່? ມັນໜ້ອຍ ຕົວນີ້ມັນຫຼາຍເຕີບ. ນ້ຳນີ້ເນາະ ຕົວນີ້ບໍ່ຕີງ. ໂອ້ ເຜື່ອນແຮງເຕີບເລີຍນ້ຳເນາະ ຈະຂຶ້ນມາພີ້ເນາະ. ໂອ້ ຈົນຄືວ່າລົກ ມັນທຳອິດ ເນາະ. ນ້ອງພໍວ່າ ໂອ້ຍ ລົມ ມັນບໍ່ແມ່ນຕິລົມເນາະ. ຈົນຄິດວ່າລົມ ຄິດວ່າລົມ. ໂອ້ ແຕ່ແຜ່ນດິນໄຫວ. ຖ້າວ່າຈຸດຈັກເທົ່າໃດຊ້ຳ ຄືຈັ່ງຢູ່ວຽງຫັ້ນ 7.7 ບໍ່ຮູ້ວ່າມັນແຮງສ່ຳໃດເນາະ. ຢູ່ວຽງຈຸດ 7.7 ແຕ່ວ່າຢູ່ໄທຄືຊິແຮງເຕີບ ເຮົາວ່າເນາະ ຈົນສະເໜືອນບໍ່ຖີບ. ທີ່ດຶກດີເນາະ ນ້ຳໃນໜອງນີ້ສະເໜືອນເຜືອບ ຍັງຂຶ້ນມາຮອດບ່ອນຕີນໄອຣອນ. ພີ້ແຫຼະ ຮອດພີ້. ຮອດແທ້ນີ້ ມັນຂຶ້ນອືດໄຫຼລົງ ຂຶ້ນອືດໄຫຼລົງຫັ້ນນະ. ຄິດວ່າລົມພັດ ແຕ່ວ່າລົມກໍບໍ່ແຮງເນາະ. ລົມຫຍັງ ແຕ່ລະມື້ກໍລົມແຮງບໍ່ແຮງ ມັນກໍບໍ່ເປັນຫຍັງເນາະ. ມັນບໍ່ແມ່ນນ້ຳເຊເດີ ນ້ຳສີພອງເນາະ. ມີນ້ຳໜອງ ນ້ຳເຊເຮົາບໍ່ຮູ້ດອກ ມັນລົມເນາະ ມັນກໍເປັນຟອງ ເປັນປົກກະຕິເນາະ. ແຕ່ຕົວນີ້ທີ່ ນ້ຳຕົວນີ້ຕິ ນີ້ແຫຼະ ແນວນີ້ແຫຼະ ມັນ ນີ້ ແນວມັນຕີ ມັນກໍແນວນີ້ນີ້. ໂອ້ ຄິດວ່າລົມຈັ່ງໃດ ພໍດີເຂົາໂທມາແຕ່ໄທເນາະ ວ່າເປັນຈັ່ງໃດ ເປັນຫຍັງຢູ່ບໍ່ ຢູ່ລາວເຮົາເນາະ. ຈັ່ງຮູ້ວ່າ ໂອ້ ບາງຢ່າງນີ້ແຜ່ນດິນໄຫວດອກເນາະ. ພາກັນສົງໄສວ່າລົມບໍ່. ເຂົາໂທມາ ເຂົາດຶງເຂົ້າໄປໃນເຟສ ບາດນີ້ເຕັມຢູ່ ເຕັມເລີຍບາດນີ້. ໂອ້ ແຜ່ນດິນໄຫວເຕັມເລີຍພີ່ນ້ອງເອີຍ. ລືມຖ່າຍໃຫ້ພີ່ນ້ອງເບິ່ງ. ເຮົາແບບ ບໍ່ ເຮົາບໍ່ຄິດແລ້ວ ເຮົາ ເຮົາບໍ່ຄິດວ່າອັນນັ້ນມັນຊິ ບໍ່ຄິດວ່າມັນຊິເກີດຂຶ້ນເນາະ ບໍ່ຄິດວ່າ ຊິມີແຜ່ນດິນໄຫວຢູ່ບ່ອນອື່ນຫັ້ນນະ. ຂ້ອຍກໍຄິດວ່າ ເວົ້າອັນນັ້ນແຜ່ນດິນໄຫວບໍ່ ຄິດ ຈັກວ່າດິນມັນທັງລຸ່ມອັນນີ້ເນາະ ຈັກວ່າເນາະ. ເຮົາກໍຢືນຊື່ໆ ໄດ໋ ບໍ່ແມ່ນຊິໄດ້ຕີງວ່າອີ່ຫຍັງ ຄິດວ່າລົມພຸ້ນຫຼາຍກວ່າເນາະ. ທີ່ໜ້າມັນຕີງ. ໂອ້ ແນວມັນເຜືອດຂຶ້ນມາເທິງພີ້. ຊ່າງຊິເປັນໂລກມະນຸດເຮົານີ້ ມີແນວໜຶ່ງກັບແນວໜຶ່ງເນາະ ທຳມະຊາດ ໄພທຳມະຊາດ ແຜ່ນດິນໄຫວບໍ່ ນ້ຳຖ້ວມບໍ່ ໄຟໄໝ້ບໍ່ເນາະ. ປາຫຍັງຄືມີແຕ່ປາໂຕງາມ ປາສີທອງສີຫຍັງ ປາໃນຄຳບໍ່? ປາໃນ ປາໃນຄຳ. ໂອ້ ໂອ້ ຍອດ. ແຜ່ນດິນໄຫວນີ້ບໍ່ຮູ້ມັນເກີດຈາກອີ່ຫຍັງເນາະພີ່ນ້ອງ. ໃຜຮູ້ຄອມເມັນມາບອກແດ່ເດີ ວ່າມັນເກີດຈາກສາເຫດອີ່ຫຍັງມັນຈັ່ງໄຫວເນາະ ແຜ່ນດິນໄຫວ ນ້ຳກະເພື່ອມເອີຍ. ມິນມາເນາະພີ່ນ້ອງ ວ່າບ່ອນໃດບ່ອນໃດເປັນແດ່ພີ່ນ້ອງ. ແຕ່ວ່າຄົນຄືຊິປອດໄພເນາະ ຂໍໃຫ້ທຸກຄົນປອດໄພພີ່ນ້ອງເອີຍ. ບ່ອນໃດເປັນແຮງໆກະຂໍໃຫ້ທຸກຄົນປອດໄພ. ເຂົ້າເຟສກະເຕັມເຟສພີ່ນ້ອງເອີຍ ຄືຊິເຕັມສື່ອອນລາຍເລີຍນະພີ່ນ້ອງ. ບໍ່ຈັກເຟສບຸກ ບໍ່ຈັກຢູທູບ ບໍ່ຈັກອັນນັ້ນເນາະ ຕິກຕັອກ. ເກີດແຜ່ນດິນໄຫວ ໄປພີ່ນ້ອງ ບ່າວດອນຊິໄດ້ປິດຄລິບໄວ້ພຽງສ່ຳນີ້ເນາະ. ມາບອກພີ່ນ້ອງວ່າບ່ອນຂ້ອຍກະອັນນັ້ນ ເປັນຄືກັນເນາະພີ່ນ້ອງ ເປັນມາຮອດຝັ່ງລາວພີ້ ລາວໃຕ້ເນາະ ເປັນມາຮອດພີ້ເສີຍພີ່ນ້ອງ ຮອດພີ້ກະແຜ່ນດິນໄຫວເສີຍ. ໄປ ພໍ້ກັນອີພີໜ້າພີ່ນ້ອງ ສະບາຍດີ.